າຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ບໍ່ວ່າຈະເປັນຝັ່ງໄທ ຝັ່ງລາວ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວລຳພູນ Channel. ມື້ນີ້ສາວລຳພູນຊິມາອັດຄລິບເອົາພາບງາມໆ ຕອນໃສ່ບາດຢາດນ້ຳຂອງຊາວບ້ານກຸດສູງເຮົາ ເອົາມາຝາກມາຕ້ອນໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມຮັບເບິ່ງ. ຕອນນີ້ກະເກມຊິລົງເນາະທຸກຄົນເນາະ ໂດຍເນາະ ບໍ່ເວົ້າຫຼາຍຢາຍຫ່າງ ປະໄປຮັບຊົມຮັບເບິ່ງພ້ອມໆກັນເລີຍ. ອັນນີ້ກະສາວລຳພູນຊິລົງກັບແມ່ເນາະທຸກຄົນ ແລະກະຫົວໜ້າຂ້ອຍ ແລະກະອ້າຍຂອງຂ້ອຍເນາະທຸກຄົນເນາະ ສາມຄົນ ແຕ່ວ່າເຂົາລົງກ່ອນ. ໂອ້ ຄົນຫຼາຍເລີຍ. ໄປປູພຸ້ນບໍ່? ສົມປະສົງເດີ ໃຈທະນຸແນວໃດໄດ້ດັ່ງໃຈປະສົງເຈົ້າ. ອັນນີ້ບໍລິວານລ້ອມລ້າງ ຂະໜົມຫຼາຍໝື່ນ ຂອງແນວອື່ນນັບບໍ່ໄດ້ ເຂົ້າອັງໂງ່ນເຈົ້າເດີ ທັງສາມ. ໄປເອົາ ຊິເອົາລົງມາໃຫ້ເພິ່ນເລີຍ. ແລ້ວບໍ່ບັດນີ້? ຄົນບັນຍາກາດກະຊິປະມານນີ້ ຄົນກະຫຼາຍຢູ່ເນາະ. ສາທຸເດີ ເຈົ້າຜູ້ມີໃຈຕັ້ງ ໂຮມບຸນໃນເປັນຕົ້ນມາບຸນໂຕທີ່ວ່າ ສຳພຸດທັດສະ ນະໂມຕັດສະ ພະຄະວະໂຕ. ອັນນີ້ກໍຄືວັດບ້ານຂ້ອຍ. ອິມານິ ຈຸຕິອັນດາ ພິກຂຸສາລະວັດຕັດສະ ນິຍາເທມະ ອັນນີ້ບໍ່ແມ່ນ ສາທຸຈາໂຕ ເອກັດຕະ ຫຼົງ ອາລາມະເທເປ ອິມານິ ແນວໃດວະ ແນວໃດວະ ວັນນາມາເສ ສິລະວັດເພິ່ນເຫງົານອນ ເທດໄປເທດມາເພິ່ນແນວໃດວະ ຂອງແນວເຂົາເຈົ້າເຜົາກອງບຸນເດ້ ແຕ່ສອດແຈ້ງເລີຍເນາະ. ແຫ່ງຜູ້ຂ້າທັງຫຼາຍ ຂໍຈົ່ງໃຫ້ສຳເລັດ ທັງຄວາມທຳພິເສດ ແກ່ພໍ່ແລະແມ່ທັງຫຼາຍ ແກ່ຕາແລະນາຍທັງຫຼາຍ. ໃຫ້ພ້ອມສຳລັບເຂົ້າສຳລັບບິນໄດ້ແບບນີ້ແລ້ວ ຍັງພາເຂົ້າພາບິນທະບາດຕົ້ນກະພຶກຍ່າງນີ້ຮອບຕໍ່ໄປເດີ ອັນນີ້ຈະນຳເທື່ອລະຂັ້ນຕອນໄປເນາະ ເພາະວ່າມັນມີຫຼາຍຢ່າງເນາະ. ຍະຖາວາລິວະຫາປູຣາປາລິປູເຣນຕິສາຄາລັງ ເອວະເມວະອິໂຕທິນນັງເປຕານັງອຸປະກັບປະຕິ ອິຊິຕັງປະຕິຕັງຕຸ ຈຳນວນຄົນທັງໝົດທີ່ລົງມາໃສ່ບາດໃນມື້ນີ້ 370 ປາຍຄົນ ເພິ່ນວ່າແມ່ນ. ເອົາ ຕັ້ງອົກຕັ້ງໃຈຮັບສິນເດີ ອອກຕົນຍາດໂຍມທັງຫຼາຍເນາະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ທີ່ກະ 50 ພັນ ຫວ່າງນີ້ ຂອບອົກຂອບໃຈນຳລູກນຳຫຼານ ບຸນຄ້ຳບຸນຊູ ບຸນນຳບຸນສົ່ງເດີ. ມີສາມບາດເນາະ. ຮັລໂຫຼ ຄັບ ບໍ່ລອມຕ້ອມແຕ້ມ ຫວ່າງໜຶ່ງກໍໄດ້ 190 ພັນນະ. ສຸດທ້າຍ ເອົາ ທ່ານນຳເປັນເສດຖີເດີ. ທ່ານນຳເປັນເສດຖີບໍ? ລຳພະໂລ ເສດຖີມີເງິນຫຼາຍເດ້ ມີເສດຖີແນວອື່ນໄດ໋. ບໍ່ ໄປຫັ້ນ ເສດຖີມີເງິນຫຼາຍ ຊາດໜ້າເຮົາໄດ້ເອົາເງິນແກ່ມາເປັນຄັນລົດຄັນລາງ ມີແຕ່ເງິນຫຼຽນເງິນບາດ. ມັນຫຼຽນຢູ່ແລ້ວເນາະ ຫຼຽນມັນໄຫຼຢູ່ແລ້ວ ຫຼຽນຢູ່ແລ້ວ. ນີ້ໄວ້ໄປຢາຍນຳກົກໄມ້ກົກຕອກ. ຕັງ ອິມິນາ ປຸນຍະກຳເມນະ ອິມິນາ ອຸດທິເສນະ ຈາ ຂິບປາ ສຸລະເພ ເຈວະ ຕັນຫູປະທານະເສທານະ. ໂດຍເນາະ ຄລິບນີ້ກໍຂໍຈົບລົງພຽງເທົ່ານີ້. ສາວລຳພູນວ່າຜິດພາດປະການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆເດີ. ຜູ້ໃດເຂົ້າມາເບິ່ງກໍຢ່າລືມກົດໄລກົດແຊ ເປັນກຳລັງໃຈໃຫ້ສາວລຳພູນເຮັດຄລິບຕໍ່ໄປເນາະທຸກຄົນເນາະ. ຄລິບນີ້ກໍຈົບພຽງເທົ່ານີ້ແຫຼະ ບາຍບາຍ.